ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານພະຄຳຈົດບັນຊີບົດທີ 12 ຂໍ້ທີ 1 ຫາຂໍ້ທີ 15. ກ່ອນອື່ນໝົດ, ເພື່ອທີ່ຈະເຂົ້າໃຈພະຄຳພີໃນມື້ນີ້, ເຮົາຈະໄດ້ຮູ້ວ່າໂມເຊລາວເປັນຄົນທີ່ພະເຈົ້າໄດ້ຊົງເລືອກ, ລາວເປັນຄົນທີ່ອ່ອນນ້ອມ ແລະ ຊື່ສັດທີ່ສຸດ ທີ່ພະເຈົ້າຈະໃຫ້ລາວນຳໃຫ້ຄົນຂອງອົງພະຜູ້ເປັນເຈົ້າຊາວອິດສະຣາເອນ ທີ່ຈະເຂົ້າໄປໃນດິນແດນທີ່ພະເຈົ້າໄດ້ສັນຍາໄວ້ ແລະ ມິຣິອາມ ແລະ ອາໂຣນ ຜູ້ທີ່ເປັນອ້າຍ ແລະ ເອື້ອຍຂອງໂມເຊ, ພວກເຂົາບໍ່ພໍໃຈໃນການເລືອກຂອງພະເຈົ້າ. ມື້ນີ້ເຮົາຈະໄດ້ຮູ້ວ່າພວກເຂົາບໍ່ພໍໃຈໃນການເລືອກຂອງພະເຈົ້າແນວໃດ ໃນພະຄຳພີໃນມື້ນີ້. ໂມເຊໄດ້ແຕ່ງງານກັບຍິງສາວຄົນໜຶ່ງທີ່ເປັນຊາວກູເຊ ແລະ ມິຣິອາມ ແລະ ອາໂຣນໄດ້ຕໍ່ສູ້ກັບໂມເຊກ່ຽວກັບເລື່ອງນີ້. ພວກເຂົາໄດ້ຖາມວ່າ, ພະເຈົ້າຢາເວກ່າວຜ່ານທາງໂມເຊພຽງຜູ້ດຽວເທົ່ານັ້ນບໍ? ພະອົງກໍໄດ້ກ່າວຜ່ານທາງພວກເຮົາຄືກັນບໍ່ແມ່ນບໍ? ເມື່ອພະເຈົ້າຢາເວໄດ້ຍິນສິ່ງທີ່ພວກເຂົາໄດ້ກ່າວ, ທັນໃດນັ້ນ ພະເຈົ້າຢາເວຈຶ່ງໄດ້ບອກກັບໂມເຊ, ອາໂຣນ ແລະ ມິຣິອາມວ່າ, ໃຫ້ພວກເຈົ້າທັງສາມຄົນອອກມາຈາກຫໍເຕັນບ່ອນຊຸມນຸມ. ທັງສາມຄົນຈຶ່ງໄດ້ອອກມາ ແລະ ພະເຈົ້າຢາເວໄດ້ລົງມາຈາກເສົາເມກ ໂດຍຢືນຢູ່ທາງປະຕູທາງເຂົ້າຫໍເຕັນ ແລະ ພະອົງໄດ້ເອີ້ນອາໂຣນ ແລະ ມິຣິອາມອອກມາ. ພວກເຂົາທັງສອງຈຶ່ງໄດ້ກ້າວອອກໄປທາງໜ້າ ແລະ ພະເຈົ້າຢາເວໄດ້ກ່າວວ່າ, ບັດນີ້ຈົ່ງຟັງເຮົາກ່າວໃຫ້ດີ. ເມື່ອຜູ້ທີ່ເຮົາທຳນວຍໃນທ່າມກາງຂອງພວກເຈົ້າ, ເຮົາໄດ້ປາກົດເຮົາເອງແກ່ພວກເຂົາໃຫ້ທາງພະນິມິດ ແລະ ກ່າວແກ່ພວກເຂົາທາງຄວາມຝັນ. ມັນແຕກຕ່າງກັບເມື່ອເຮົາກ່າວແກ່ໂມເຊ ຜູ້ຮັບໃຊ້ທີ່ຊື່ສັດຂອງເຮົາ. ເຮົາໄດ້ໃຫ້ລາວຮັບຜິດຊອບປະຊາຊົນອິດສະຣາເອນທັງໝົດຂອງເຮົາ. ດັ່ງນັ້ນ, ເຮົາຈຶ່ງໄດ້ກ່າວແກ່ລາວຕໍ່ໜ້າຢ່າງຈະແຈ້ງ ແລະ ບໍ່ມີບັນຫາ. ລາວໄດ້ເຫັນແມ້ແຕ່ຮ່າງກາຍຂອງພະເຈົ້າຢາເວ. ເຫດໃດພວກເຈົ້າຈຶ່ງກ້າເວົ້າຕໍ່ສູ້ໂມເຊຜູ້ຮັບໃຊ້ຂອງເຮົາ? ພະເຈົ້າຢາເວໄດ້ໂກດຮ້າຍຢ່າງຮຸນແຮງ ແລະ ຈາກໄປ. ໃນເວລາດຽວກັນນັ້ນ, ເມກກໍລອຍຂຶ້ນໄປຈາກຫໍເຕັນ ແລະ ທັນໃດນັ້ນ ມິຣິອາມກໍເກີດພະຍາດຂີ້ຖູດ ຄືຜິວໜັງຂາວດັ່ງນວນຝ້າຍ. ເມື່ອອາໂຣນຫຼຽວເບິ່ງ ແລະ ເຫັນວ່ານາງເປັນຂີ້ຖູດ, ເພິ່ນຈຶ່ງໄດ້ກ່າວກັບໂມເຊວ່າ, ຂໍຢ່າໃຫ້ພວກເຮົາໄດ້ຮັບໂທດຍ້ອນຄວາມບາບກຳດ້ວຍຄວາມໂງ່ງ່າວຂອງພວກເຮົາເລີຍເທາະ. ຢ່າປະໃຫ້ມິຣິອາມຕ້ອງຕາຍທັງເປັນໂດຍພະຍາດຂີ້ຖູດກັດກິນນາງແລ້ວຕັ້ງວ່າເຄິ່ງໂຕ. ດັ່ງນັ້ນໂມເຊຈຶ່ງຂໍຮ້ອງຕໍ່ພະເຈົ້າຢາເວວ່າ, ຂໍແດ່ພະເຈົ້າຊົງໂຜດຮັກສານາງໃຫ້ຫາຍດີດ້ວຍເຖີດ. ພະເຈົ້າຢາເວໄດ້ຕອບວ່າ, ຖ້າພໍ່ຂອງມິຣິອາມຫາກຖົ່ມນ້ຳລາຍໃສ່ໜ້ານາງ, ນາງຈະໄດ້ຮັບຄວາມອັບອາຍເປັນເວລາ 7 ວັນ. ສະນັ້ນໃຫ້ນາງອອກໄປຢູ່ນອກຄ້າຍພັກໜຶ່ງອາທິດ ແລະ ຫຼັງຈາກນັ້ນໃຫ້ນາງກັບເຂົ້າມາໄດ້. ສະນັ້ນມິຣິອາມຈຶ່ງຢູ່ນອກຄ້າຍ 7 ວັນ ແລະ ປະຊາຊົນບໍ່ໄດ້ຍົກຍ້າຍໄປໃສຈົນກວ່ານາງຈະໄດ້ຖືກນຳເຂົ້າມາອີກ. ແລ້ວພວກເຂົາກໍຈາກເມືອງຮາເຊໂຣດ ແລະ ໄປຕັ້ງຄ້າຍພັກຢູ່ຖິ່ນແຫ້ງແລ້ງການດານປາຣານ.